探学习方法。二，我学了两个多月了。 ຂ້ອຍຮຽນມາໄດ້ 2 ເດືອນປາຍແລ້ວ. ຮູບທີໜຶ່ງ 两个多星期 2 ອາທິດປາຍ. ຮູບທີສອງ 两年多 2 ປີປາຍ. ມາເຕີມເອົາບ່ອນ 我学了 ຈຸດໆ 了 ເນາະ, ເລືອກເອົາສອງຮູບພາບເນາະ. ຂໍ້ທີສາມ 能告诉我你的学习方法吗？ ຊ່ວຍບອກວິທີການຮຽນຂອງເຈົ້າໃຫ້ຂ້ອຍໄດ້ບໍ່? 能告诉我你的地址 ຮູບທີໜຶ່ງເນາະ, 地址 ແປວ່າທີ່ຢູ່, 吗 ມາເຕີມໃສ່ເນາະ. ແລ້ວກະ 能告诉我你的手机号吗？ ຊ່ວຍບອກເບີໂທລະສັບຂອງເຈົ້າໃຫ້ຂ້ອຍໄດ້ບໍ່? ມາຕໍ່ທີ່ຂໍ້ D ເລັກຕອນຮ້ອນ 你学 ຈຸດໆ 学了多长时间？ ຕົວນີ້ແປເອງເນາະ ຕົວນີ້ເນາະ. ສອງ 学了 ຈຸດໆ 了. ຂໍ້ທີສາມ 是吗？我因为你学了 ຈຸດໆ 了. ຂໍ້ທີສີ່ 为什么？ ຂໍ້ທີຫ້າ 你 ຈຸດໆ 说得真流利. ຂໍ້ທີຫົກ 哪里你过奖了？ ຂໍ້ທີເຈັດ 能告诉我你的学习方法吗？ ຂໍ້ທີແປດ ຈຸດໆ ເນາະ. ສຳລັບຂໍ້ D ເລັກຕອນຮ້ອນເນາະ ໃຫ້ທຸກຄົນຮຽນເຕີມ ແລະກະຮຽນເຮັດເອງເນາະ ຂໍ້ນີ້ເພື່ອຝຶກໃຫ້ຈື່ຈຳບົດຮຽນທີ່ຜ່ານມາ. 第二部分 ຕອນທີສອງ 詞語 ຄຳສັບ. ໜຶ່ງ 晚 ຊ້າ ມາຊ້າ. ສອງ 路上 ລະຫວ່າງທາງ ກາງທາງ. ສາມ 堵车 ລົດຕິດ. ສີ່ 平时 ປົກກະຕິ. ຫ້າ 只 ພຽງແຕ່. ຫົກ 才 ຫາກໍ. ເຈັດ 前 ກ່ອນ. ແປດ 一会儿 ຈັກໜ້ອຍ. ເກົ້າ 开始 ເລີ່ມ. 10 語法 ໄວຍາກອນ. 11 懂 ເຂົ້າໃຈ. 12 講 ເວົ້າ ອະທິບາຍ. 13 要求 ຮຽກຮ້ອງ ຕ້ອງການ.